ວັນທີ 20 ພຶດສະພາ 2025 ຫ້ອງການກະຊວງເຕັກໂນໂລຊີ ແລະ ການສື່ສານ ອອກແຈ້ງການມາຍັງບັນດາບຸກຄົນ, ນິຕິບຸກຄົນ ແລະ ບໍລິສັດໃຫ້ບໍລິການໂທລະຄົມມະນາຄົມ ແລະ ອິນເຕີເນັດຢູ່ ສປປ ລາວ ທີ່ມີຈຸດປະສົງໃນການຕິດຕັ້ງສາຍສົ່ງໂທລະຄົມມະນາຄົມ ແລະ ອິນເຕີເນັດລົງໃຕ້ດິນ ແລະ ເທິງອາກາດ ຕ້ອງປະຕິບັດຕາມກົດໝາຍ ແລະ ລະບຽບການທີ່ກະຊວງເຕັກໂນໂລຊີ ແລະ ການສື່ສານກຳນົດຢ່າງເຂັ້ມງວດ, ເຊິ່ງມີລາຍລະອຽດຄື ໜຶ່ງ ທຸກພາກສ່ວນທີ່ມີຈຸດປະສົງໃນການຕິດຕັ້ງສາຍສົ່ງໂທລະຄົມມະນາຄົມ ແລະ ອິນເຕີເນັດລົງໃຕ້ດິນ ແລະ ເທິງອາກາດ ຕ້ອງສະໜອງຂໍ້ມູນເຕັກນິກທີ່ຈຳເປັນເຊັ່ນ ຮູບແບບເຕັກນິກການຕິດຕັ້ງ, ປະເພດສາຍສົ່ງ, ຈຳນວນ, ຈຸດພິກັດ, ບໍລິມາດທີ່ຈະນຳໃຊ້, ໄລຍະທາງການຕິດຕັ້ງ ແລະ ຂໍ້ມູນອື່ນທີ່ຕິດພັນກັບການຕິດຕັ້ງ ເພື່ອຂໍອະນຸຍາດຈາກອົງການດັດສົມໂທລະຄົມມະນາຄົມ, ກະຊວງເຕັກໂນໂລຊີ ແລະ ການສື່ສານ. ສອງ ຫ້າມບັນດາບຸກຄົນ, ນິຕິບຸກຄົນ ແລະ ບໍລິສັດໃຫ້ບໍລິການໂທລະຄົມມະນາຄົມ ແລະ ອິນເຕີເນັດ ຕິດຕັ້ງສາຍສົ່ງໂທລະຄົມມະນາຄົມ ແລະ ອິນເຕີເນັດລົງໃຕ້ດິນ ແລະ ເທິງອາກາດ ໂດຍບໍ່ໄດ້ຮັບອະນຸຍາດຈາກກະຊວງເຕັກໂນໂລຊີ ແລະ ການສື່ສານຢ່າງເດັດຂາດ ເພື່ອຮັບປະກັນໃຫ້ແກ່ວຽກງານ ປກສ ປກສ ສາມາດຕິດຕາມກວດກາ ແລະ ມີຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ສາມ ກໍລະນີຫາກມີການກວດກາພົບເຫັນພາກສ່ວນຕ່າງໆທີ່ກ່າວມາຂ້າງເທິງນັ້ນ ຕິດຕັ້ງ ແລະ ນຳໃຊ້ສາຍສົ່ງໂທລະຄົມມະນາຄົມ ແລະ ອິນເຕີເນັດ ໂດຍບໍ່ໄດ້ຮັບອະນຸຍາດ ແມ່ນຈະຖືກດຳເນີນມາດຕະການຕາມກົດໝາຍ ແລະ ລະບຽບການກ່ຽວຂ້ອງທີ່ກຳນົດ.